ສະບາຍດີ, ມື້ນີ້ພົບກັບພິທີກອນຍິງໜໍ. ຫຼັງຈາກໄດ້ຟັງມາດຕາ 2 ຈາກພິທີກອນຊາຍມາແລ້ວເນາະ, ນິຍາມນີ້ສະທ້ອນໃຫ້ເຫັນວ່າ ຄວາມພິການບໍ່ໄດ້ເກີດຈາກຮ່າງກາຍຂອງບຸກຄົນພຽງຢ່າງດຽວ, ແຕ່ເກີດຈາກອຸປະສັກຂອງສະພາບແວດລ້ອມ ແລະ ທັດສະນະຄະຕິຂອງສັງຄົມອີກດ້ວຍ. ສະນັ້ນ, ພວກເຮົາຈະໄດ້ມາຮຽນຮູ້ ແລະ ເຂົ້າໃຈກົດໝາຍໃນມາດຕາ 3 ການອະທິບາຍຄຳສັບ. ໃນກົດໝາຍສະບັບນີ້, ຄຳສັບສຳຄັນຕ່າງໆ ມີຄວາມໝາຍດັ່ງນີ້. ໜຶ່ງ, ສິ່ງກີດຂວາງ ໝາຍເຖິງສະພາບແວດລ້ອມ ຫຼື ການຈັດສິ່ງອຳນວຍຄວາມສະດວກທີ່ບໍ່ເໝາະສົມສຳລັບຄົນພິການ ເຊັ່ນ ທາງຍ່າງ, ທາງຂຶ້ນລົດ, ຫ້ອງນ້ຳ, ລິບ, ສັນຍະລັກ ແລະ ເຄື່ອງໝາຍຕ່າງໆ, ລວມທັງທັດສະນະຄະຕິທີ່ເປັນການຈຳແນກ. ສອງ, ການຈຳແນກຄົນພິການ ໝາຍເຖິງການກະທຳທີ່ເປັນການເບິ່ງຖືກ, ກີດກັ້ນ, ຈຳກັດ, ໂດດດ່ຽວ ຫຼື ປະຕິເສດຕໍ່ຄົນພິການ. ສິ່ງທີ່ທ່ານໄດ້ຟັງມານັ້ນແມ່ນມາດຕາ 3 ແລະ ອີພີຕໍ່ໄປ ຖ້າຈະໄດ້ພົບກັບພິທີກອນຊາຍເຊັ່ນເກົ່າເຊັ່ນເດີມໃນມາດຕາ 4. ມື້ນີ້ຂໍກ່າວວ່າ ຂໍຂອບໃຈ.